ກຳມະບານສານປະຊາຊົນສູງສຸດ ໄດ້ຈັດພິທີປາຖະກະຖາວັນສ້າງຕັ້ງກຳມະກອນ ຄົບຮອບ 139 ປີ ວັນທີ 1 ພຶດສະພາ 1886 ຫາ 1 ພຶດສະພາ 2025. ພິທີຈັດຂຶ້ນໃນວັນທີ 5 ພຶດສະພາ 2025 ທີ່ສານປະຊາຊົນສູງສຸດ ໂດຍການເຂົ້າຮ່ວມ ແລະ ປາຖະກະຖາໂດຍທ່ານ ພອນສານ ວິໄລເມັງ ຮອງປະທານສານປະຊາຊົນສູງສຸດ, ມີທ່ານ ກັ້ງ ເຕັມສົມບັດ ປະທານກຳມະບານສານປະຊາຊົນສູງສຸດ, ມີຄະນະປະທານ ພ້ອມດ້ວຍສະມາຊິກກຳມະບານເຂົ້າຮ່ວມ. ໃນພິທີ, ທ່ານ ພອນສານ ວິໄລເມັງ ໄດ້ເລົ່າຄືນມູນເຊື້ອປະຫວັດແຫ່ງການກຳເນີດ, ເຕີບໃຫຍ່ຂະຫຍາຍຕົວຂອງຊົນຊັ້ນກຳມະກອນ ທີ່ຜ່ານຂະບວນການລຸກຮືຂຶ້ນຕໍ່ສູ້ກັບຊົນຊັ້ນນາຍທຶນ ເພື່ອທວງໃຫ້ເພີ່ມຄ່າແຮງງານ ແລະ ຫຼຸດຜ່ອນຊົ່ວໂມງເຮັດວຽກລົງ. ຂະບວນການຕໍ່ສູ້ຂອງຊົນຊັ້ນກຳມະກອນ, ຊາວຜູ້ອອກແຮງງານນັບມື້ນັບເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ. ວັນທີ 1 ພຶດສະພາ 1886 ໃນປະເທດອາເມລິກາ, ກຳມະກອນ, ຊາວຜູ້ອອກແຮງງານໄດ້ຕໍ່ສູ້ຮຽກຮ້ອງໃຫ້ນາຍທຶນປະຕິບັດຕາມການສະເໜີ ໂດຍເຮັດວຽກບໍ່ເກີນ 8 ຊົ່ວໂມງຕໍ່ມື້. ແຕ່ການຮຽກຮ້ອງໄດ້ຖືກປະຕິເສດຈາກພວກນາຍທຶນ ແລະ ຍິ່ງເຮັດໃຫ້ຂະບວນການປະທ້ວງຍິ່ງເພີ່ມທະວີກຳລັງແຮງ, ເຮັດໃຫ້ມີຜູ້ເສຍຊີວິດເປັນຈຳນວນຫຼາຍຮ້ອຍຄົນ. ຈາກເຫດການທີ່ເກີດຂຶ້ນ, ມັນໄດ້ສ້າງກະແສຟອງອັນໃຫຍ່ຫຼວງ ແລະ ແຂງແຮງເຖິງຂະບວນການກຳມະກອນຫຼາຍປະເທດໃນໂລກ, ທັງເປັນບາດກ້າວຂະຫຍາຍຕົວແຫ່ງໄຊຊະນະ. ວັນທີ 14 ກໍລະກົດ 1889 ກອງປະຊຸມພັກຄອມມູນິດສາກົນຄັ້ງທີ 2 ໄດ້ເປີດຂຶ້ນຢູ່ນະຄອນຫຼວງປາລີ ປະເທດຝຣັ່ງ, ເຊິ່ງມີຜູ້ແທນຈາກ 22 ປະເທດເຂົ້າຮ່ວມ. ທີ່ປະຊຸມໄດ້ຜ່ານໂຄງການດຳເນີນງານສຳຄັນຂອງຊົນຊັ້ນກຳມະກອນ ທີ່ສາມັກຄີຕໍ່ສູ້ເພື່ອປະຕິບັດຄຳຂວັນມື້ໜຶ່ງເຮັດວຽກ 8 ຊົ່ວໂມງ ແລະ ກຳນົດເອົາວັນທີ 1 ພຶດສະພາ 1886 ເປັນວັນກຳມະກອນສາກົນ. ນັບແຕ່ນັ້ນເປັນຕົ້ນມາ, ວັນທີ 1 ພຶດສະພາຂອງທຸກໆປີ ຈຶ່ງກາຍເປັນວັນບຸນໃຫຍ່ຂອງຊົນຊັ້ນກຳມະກອນໃນທົ່ວໂລກ. ຄຽງຄູ່ກັນນັ້ນ, ຊົນຊັ້ນກຳມະກອນລາວ ຍັງໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດປະຕິວັດ, ພ້ອມທັງປະກອບສ່ວນປົກປັກຮັກສາ, ສ້າງສາພັດທະນາປະເທດຊາດ ແລະ ມູນເຊື້ອອັນດີງາມຂອງຊົນຊັ້ນກຳມະກອນລາວ ໄດ້ຊີ້ໃຫ້ພວກເຮົາເຫັນຢ່າງຈະແຈ້ງວ່າ ຊົນຊັ້ນກຳມະກອນແມ່ນຊົນຊັ້ນນຳໜ້າຂອງຍຸກສະໄໝ, ຕິດພັນກັບພື້ນຖານການຜະລິດ, ມີລະບຽບວິໄນ, ເປັນຜູ້ມີຫົວຄິດປະດິດສ້າງ, ມີຄວາມສາມາດພຽງພໍໃນການສ້າງສັງຄົມໃໝ່ທີ່ກ້າວໜ້າ, ສີວິໄລ ແລະ ຍຸຕິທຳ ພາຍໃຕ້ການນຳພາຂອງພັກ.